ທີ່ພວກເຮົາເສຍ ແຕ່ວ່າ ເອົາ ພຣີເມຍລີກ ປະຈຳໃນນັດທີ 7 ຂອງການແຂ່ງຂັນໃນມື້ວັນເສົາ ມື້ວັນທີ 14 ພຶດສະພາ 2016 ຄູ່ທຳອິດທີ່ລົງທຳການແຂ່ງຂັນ ທາງດ້ານເບື້ອງຂອງໄຊທານີຊິຕີ FC ພົບກັບທາງອີຕັນ ກໍຄືມັນຕິດຕໍ່ກັນໄປເລີຍ. ໃນມື້ນີ້ທຳໜ້າທີ່ບັນຍາຍ ພຸດທະສອນ ອິນທະວົງ ກັບຜົນງານຂອງທັງສອງທີມໃນປັດຈຸບັນ ຖືວ່າດີທີ່ສຸດ ເຊິ່ງທັງສອງທີມກໍເປັນທີມເຈົ້າບ້ານກັນກ່ອນເນາະ ກໍມີວາດສະໜາ ວັນທານຸລາດ ອະນຸລັກ ເອກະລາດ. ຕ້ອງລຸ້ນກັບຜົນງານຂອງທາງອີຕັນສະຕາ ສຳລັບໃນມື້ນີ້ເນາະ ຂອງທາງດ້ານໄຊທານີ ທາງເບື້ອງຂອງໄຊທານີຊິຕີເປັນຝ່າຍເຄຍບານກ່ອນ ວົງອອກມາ ຍັງໄດ້ບານເປັນຂອງທາງອີຕັນສະຕາ. ຈັງຫວະນີ້ຕັດສິນໃຈຍິງແລ້ວກໍບານຜ່ານ ບານຂອງອີຕັນສະຕາ. ຈັງຫວະນີ້ເຂົ້າກາງ ຍອດຂຶ້ນໜ້າໄປ ໄດ້ບານຕໍ່ເຂົ້າກາງມາ ສົມປອງ ເອົາຄືນຫຼັງ. ຈັງຫວະນີ້ເບິ້ນຕໍ່ມາທາງດ້ານຊ້າຍ ໃຫ້ມາທີ່ ທໍ ຕຸທ້າວ ມາບົວພາ ນຸລັກ. ຈັງຫວະນີ້ຈະລຸຍໄປເອງ ເກືອບຈະຜ່ານໄດ້ເນາະ ແຕ່ວ່າຍັງຕິດ ແອງໂກ ດານິວ. ຍັງຢູ່ໃນເກມບຸກເນາະ ຂອງທາງອີຕັນສະຕາ. ແອງໂກ ດານິວ ຝາກເຂົ້າມາໃນ ເອົາ ບານຜ່ານໄປໄດ້ ວາດສະໜາຖືກຕາມລົມ ຕາມ ບານເອົາໄປໄດ້ ແຕ່ໄປບໍ່ຜ່ານ ໄດ້ບານທີ່ ແອງໂກ ດານິວ ພລິກໄປທີ່ສົມປອງໄວ້ໜຶ່ງດ່ານ. ຍັງໄດ້ເປັນບານພາດທາງດ້ານແດນກາງ ແອດດີ້ ແອງໂກ ດານິວ ຈ່າຍຂຶ້ນໄປ ຍັງມີທາງຕົວຢ່າງ ມິຊິດາ ເຄນໂກະ ອີຕັນສະຕາ. ຈັງຫວະທີ່ວາດສະໜາຕັດບານໄດ້ ຖ້າຫາກວ່າຕັດຊ້າໄປນີ້ ໂອກາດທີ່ຈະຖືກດັກໄດ້ແລ້ວ. ຕົວນີ້ໄດ້ບານເປີດເຂົ້າກາງ ຈັງຫວະນີ້ກໍຊ້າໄປ ເຮັດໃຫ້ຖືກຕັດໄປໄດ້ຈາກ ແອງໂກ ດານິວ. ໃຫ້ເຂົ້າມາທີ່ ແອດດີ້ ກໍຈັບຫ່າງໂຕໄປ ຍັງໄດ້ຢູ່ທີ່ ແອງໂກ ດານິວ. ຈັນທະລາ ເຂົ້າໃນທີ່ ແອງໂກ ດານິວ ແຕ່ວ່າຍັງບໍ່ຈ່າຍໃຫ້ເທື່ອ. ເລືອກຮັບກັບເຂົ້າໃນທີ່ ແອງໂກ ດານິວ ຕອນນີ້ຝາກເຂົ້າມາກັບ ແອດດີ້ ຂຶ້ນມາກັບວາດສະໜາ ກໍຫ່າງໂຕໄປ. ຕອນນີ້ເຂົ້າໄປ ແອງໂກ ດານິວ ແຕ່ຍັງໄດ້ບານຢູ່ທີ່ ຄຣິສຕຽນ ຄຣິສຕຽນ. ທາງໄຊທານີນີ້ ທີ່ຈິງແລ້ວຈິນຕະນາການການໃຫ້ບານນີ້ກໍດີ ແຕ່ວ່າບາງຄັ້ງໃຫ້ ຖ້າຫາກວ່າປັບຈູນຢູ່ໃນຈຸດນີ້ໄດ້ ກໍອາດເຮັດໃຫ້ທາງເບື້ອງຂອງໄຊທານີທີ່ມີເກມບຸກທີ່ດີ. 3 ນາທີເນາະ ໃນການຄູລດິງເບຣກ ຄືພັກໃຫ້ນັກກິລາໄດ້ພັກຜ່ອນ 3 ນາທີ ເພື່ອອະນຸລັກ. ແອງໂກ ດານິວ ຈ່າຍລ້ຳ ຕອນນີ້ບານໂຍນເຂົ້າມາ ຖືກ ແອງໂກ ດານິວ ຕັດໄດ້. ຈັງຫວະນີ້ ແອດດີ້ ເຖິງບານກ່ອນ ຍັງໄດ້ບານຢູ່ທີ່ຕົວຢ່າງ ຕົວຢ່າງເປີດຕິດ ແອງໂກ ດານິວ ແອງໂກ ດານິວ ໄດ້ບານ. ທາງດ້ານເບື້ອງຂອງໄຊທານີນີ້ ຜົນງານຄືເສຍ ຖ້າຫາກວ່າເສຍ ກໍແມ່ນຈະເສຍຫຼາຍ ບໍ່ສາມາດເກັບໄຊຊະນະໄດ້ໃນທີ່ຜ່ານມາ. ແຕ່ວ່າການເສຍນີ້ ໃນແຕ່ລະນັດພະຍາຍາມ ແຕ່ກໍຕ້ອງທີ່ປັບຄື ອີຕັນສະຕາ ແນ່ນອນ ແລ້ວຄືເປັນເກມບຸກຕົວໃຈ ແລ້ວຈັງຫວະນີ້ຄືໃຫ້ນ້ຳໜັກບານໃຫ້ສັ້ນ ແຕ່ວ່າແລ່ນຕີຄູ່ກັນໄປນີ້ກໍມີຈັນທະລາກັບທາງໂອລິເວີ ກໍຜ່ານຍາກທາງເອເຊຍມາກາ. ຕອນນີ້ໄດ້ບານໃຫ້ໄປຈຸດອອກມາທີ່ອະນຸລັກ ອະນຸລັກກັບຄືນຫຼັງມາ ໂກດານິວ ຈ່າຍຂຶ້ນໄປບໍ່ດີ ໄດ້ບານໃນຕົວນີ້ຢູ່ທີ່ແຟງ ແຟງຈັງຫວະນີ້ລີລາເຫຼືອເກີນ. ເຈົ້າ ຈັງຫວະນີ້ຕັດບານໄປໄດ້ ແຟງ ລັກຕັດເຂົ້າໃນຍັງບໍ່ຜ່ານ ແອງໂກ ດານິວ ກໍມາແກ້ໂຕໄດ້. ປອງຖືກຄຣິສຕຽນເຂົ້າ ກໍຍັງເອົາຕົວລອດມາໄດ້ດີ. ອະນຸລັກ ແອງໂກ ດານິວ ເປີດທາງດ້ານຊ້າຍໃຫ້ ໂອ້ ແຮງອີກແລ້ວ ແລ້ວກໍລ້ຳໜ້າໄປພ້ອມ ແຕ່ວ່າທາງເບື້ອງຂອງເຈສັນກໍຕ້ອງໄດ້ເຕະແກ້ອອກໄປກ່ອນ ເພາະວ່າຕອນນີ້ບານກັບຫຼັງມາ ເສຍບານໄປ. ຕອນນີ້ກັບຄືນມາທີ່ແຟງ ແຕ່ກໍຕິດທາງແອງໂກ ດານິວ. ອະນຸລັກ ແອງໂກ ດານິວ ແອງໂກ ດານິວ ຫາຍອອກຂວາ ຂອງຕາຕະລາງຄະແນນກໍມີຜົນງານໃກ້ຄຽງກັນ ພຽງແຕ່ວ່າເບື້ອງຂອງໄຊທານີນີ້ພົບກັບຄຳວ່າໄຊຊະນະມາແລ້ວ ສ່ວນທາງເບື້ອງຂອງອີຕັນສະຕາດີທີ່ສຸດຄືສະເໝີ ຄືສະເໝີໃນນັດທຳອິດ ທີ່ຜ່ານມາຫ້ານັດສຸດ ເສຍທັງຫ້ານັດ. ເປັນທາງດ້ານເບື້ອງຂອງສົມປອງ ແອງໂກ ດານິວ ມຸດ ໃຫ້ອອກມາທີ່ພົງລະໄນ ພົງລະໄນຈັບບານຊ້າໄປ ຈັງຫວະນີ້ ເບິ່ງຈັງຫວະນີ້ກໍຈັບຫ່າງໂຕໄປ ຖືກທາງເບື້ອງຂອງແອງໂກ ດານິວ ນີ້ເຂົ້າເຖິງບານກ່ອນ. ອີຕັນສະຕາບຸກຢູ່ຕະຫຼອດ ຄອງເກມກໍຫຼາຍກວ່າ ມີໂອກາດຍິງກໍຫຼາຍຄາດ. ອີຕັນສະຕາຈະແກ້ເກມມາແນວໃດ? ນີ້ ຕອນນີ້ໄດ້ບານຢູ່ທີ່ແອງເກິນ ດານິວ ເປີດຂຶ້ນໜັກອອກໄປອີກຕື່ມ. ຢາກຈະສະເໝີຕ້ອງຍິງເຖິງສາມ ຢາກຈະຊະນະຕ້ອງຍິງເຖິງສີ່ ແຕ່ວ່າຂໍ້ຫ້າມຄືຫ້າມ. ສະຖານະການໃນປີນີ້ຖືວ່າຜົນງານບໍ່ດີເລີຍ ຖ້າຫາກວ່າຈະທີເຈັດນີ້ສະເໝີຂອງການແຂ່ງຂັນໃນປີທີ່ຜ່ານມາ ໃນປີ 2015 ແຕ່ໃນປີ 2016 ນີ້ ເບິ່ງແລ້ວນັດທີເຈັດກຳລັງຈະຜ່ານໄປນີ້ ຈະເທົ່າທີ່ເຄີຍແຂ່ງຂັນມາໃນການແຂ່ງຂັນລາວພຣີເມຍລີກ ແຕ່ເຮົາວ່າຈະບໍ່ນັບໃນການແຂ່ງຂັນບານເຕະລາວລີກ ສະເພາະມີການບັນທຶກໃນການ ວາສະນາ ຂໍອອກໄປກັບທອດເທົາ ແອງເກິນ ດານິວ ອອກຊ້າຍມາໃຫ້ກັບສິງທອງ ກໍຖືກດັກໄດ້. ບານຢູ່ທີ່ແຟຣງ ແຟຣງມີທັງແອງເກິນ ດານິວໄລ່ມາ ແຟຣງດຶງກັບຄືນ ຖືກໃບແດງ ເພາະຖ້າບໍ່ຊັ້ນແລ້ວນີ້ກໍຈະເຮັດໃຫ້ທີມນີ້ເສຍປຽບຫຼາຍ ເພາະວ່າປະຕູນີ້ກໍເຂົ້າໄປເຖິງທອດເທົາ ມາທີ່ແອງເກິນ ດານິວ ແອງເກິນ ດານິວກັບຄືນໄປທາງເກົ່າ ແລ້ວກໍເປີດມາທີ່ໜ້າປະຕູ ບານອິດເບິ່ງເໝືອນກັບວ່າຈະມີປະຕູຍາກ ແຕ່ວ່າໃນຕອນນີ້ຄື ຖ້າຫາກວ່າບວກເວລາທີ່ເກີດປະຕູຂອງເຄິ່ງເວລາທີໜຶ່ງ ຄືມີການປະທະກັນແນ່ນອນ ພຽງແຕ່ວ່າຈະເປັນຈັງຫວະໃດເທົ່ານັ້ນ. ບານລົງ ບຸນປະເສີດ ມາທີ່ແອງເກິນ ດານິວ ເອົາຂຶ້ນມາ ສົມປອງ ວາສະນາ ຍົກເຂົ້າໄປ ອີກປະມານຢູ່ 20 ກວ່ານາທີ 25 ນາທີເນາະ ເຖິງວ່າໂອກາດທາງເບື້ອງຂອງຍະສ່ຳນີ້ເນາະ. ນີ້ໄດ້ບານສິງທອງເປີດ ກອຟຟີ ດາວິດ ບານຂຶ້ນບໍ່ເຖິງ ແຕ່ວ່າຍັງໄດ້ຈັງຫວະນີ້ ຫຼີກອອກໃຫ້ ໂອ້ ແຕ່ວ່າການຍິງຂອງແອງເກິນ ດານິວ ຍິງໄດ້ບໍ່ດີເລີຍ. ທາງອາຈານສວຍຄືຊີ້ໄປໃຫ້ເປັນບານເຕະເປີດເກມອອກມາແລ້ວ. ທາງເບື້ອງຂອງຍິງລໍ້ ຈັງຫວະນີ້ເປີດອອກມາໃຫ້ກັບແພັດທຣິກ ໃຫ້ກັບທາງດ້ານແຟຣງ. ຈັງຫວະນີ້ແຟຣງກະຄອງບານບໍ່ໄດ້ ແຕ່ຍັງໄດ້ຢູ່ ນິຊິດະ. ຖືວ່າເບື້ອງຂອງຕົວຢ່າງນີ້ກະລອດຕົວໄປເຊັ່ນດຽວກັນ. ສົມປອງຍັງໄດ້ຢູ່ ປາກເຂົ້າໄປໃນກັບແອງເກິນ ດານິວ ອອກບານໄວໄປກັບທອດເທົາ ແອງເກິນ ດານິວ ພົງລະໄນ ວາງເຂົ້າມາໃນ ຖືກດັກໄດ້ ແອງເກິນ ດານິວ ຂຶ້ນຫຼັງມາ ຈັນທະລາ ສົມປອງເປີດເຂົ້າມາ ຈັງຫວະນີ້ ໂອ້ ແລ້ວກໍເຂົ້າປະຕູໄປເລີຍ. ສວຍງາມການຍິງບານໃໝ່ນະຂອງທາງ ທີ່ເຫຼືອຈະເປັນຄືແນວໃດ ໂດຍສະເພາະແມ່ນທາງດ້ານເບື້ອງຂອງ IDC ຈຳປາສັກ ກໍຈະລົງທຳການແຂ່ງຂັນພົບກັບ CNC ຈຳປາ ຂຶ້ນເຖິງເຈັດປະຕູເນາະ ສຳລັບການແຂ່ງຂັນໃນສູນກັນຢູ່ ແຕ່ວ່າເກີດຂຶ້ນເຖິງເຈັດປະຕູຂອງການແຂ່ງຂັນໃນຄູ່